ສະບາຍດີທຸກຄົນ. ໂດຍ ສະບາຍດີ. ມື້ນີ້ມາຫຼິ້ນກັບບ່າວແກ້ວເນາະ ເພິ່ນມາຫາມາແຕ່ດົງເຫັນພຸ້ນໃດເນາະ. ເຈົ້າ ມາແຕ່ດົງເຫັນພຸ້ນໃດ. ເດີນທາງມາບັກໄກໆໜຶ່ງ ມາຫາອ້າຍສາຍລົມເພິ່ນ. ຂະໜາດທັງລົມທັງໜາວນີ້ເນາະ. ສູ້ຢ່າງດຽວເລີຍ. ເປັນໄດ້ຊ່ອງຜ່ານແລ້ວບໍ່? ຜ່ານແລ້ວ. ຊ່ອງບ່າວແກ້ວກໍຜ່ານຮຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ວ່າຝາກເນື້ອຝາກໂຕນຳລາວນີ້ແຫຼະ ໃຫ້ລາວດູແລໃຫ້. ແມ່ນ ດຽວນີ້ຜ່ານແລ້ວພີ່ນ້ອງ. ດູແລຊ່ອງໃຫ້ທາງບ່າວແກ້ວ Channel ທຸກຄົນ. ຕອນນີ້ກະເຮົາສະໝັກອັນ AdSense ໃຫ້ນະ ສະໝັກພິນໃຫ້ລະ ສະໝັກ Google AdSense ວ່າງ່າຍໆເນາະ. Google AdSense ກໍຖືວ່າຜ່ານແລ້ວເນາະ ຜ່ານແລ້ວ ແລ້ວກໍມີແຕ່ຂັ້ນຕອນຕໍ່ໄປກໍສະສົມຫຼຽນ ສະສົມຫຼຽນໃຫ້ຄົບ 10 ຫຼຽນ ເຮົາຈັ່ງຊິໄດ້ຂໍພິນໃຫ້ເພິ່ນຕໍ່ເນາະ. ເຈົ້າ. ຂໍພິນໃຫ້ບ່າວແກ້ວຫັ້ນ. ດຽວຈັກໜ່ອຍເຮົາຊິພາເພິ່ນໄປເລາະເຊໂນອີກຈັກບາດໜຶ່ງ. ເທີນນີ້ອອກຈາກບ້ານຊິໄດ້ເລາະເລີຍບັດນີ້. ໄປເລາະຕະຫຼາດນັດກັບເພິ່ນ. ຕອນນີ້ພາມາກິນເຝີກ່ອນ ຮ້ານປະຈຳເຮົາ ຮ້ານເກົ່າຮ້ານເດີມເນາະ ບ່າວແກ້ວເນາະ. ເຈົ້າ ມື້ນັ້ນກໍໄດ້ມາແລ້ວເທື່ອໜຶ່ງ ມາອີກເທື່ອທີສອງແລ້ວພີ່ນ້ອງເອີຍ. ມາກິນເຂົ້າປຽກ. ຄົນກໍຫຼາຍໆນະ ຮ້ານເພິ່ນ. ຈົນບໍ່ມີ ຈົນບໍ່ມີໝ່ອງນັ່ງ. ບໍ່ມີບ່ອນຊິນັ່ງແລ້ວບັດນີ້ນະ. ໂຕຄົນບໍ່ຫຼາຍແດ່. ໂດຍ. ຈັກໜ່ອຍຊິພາບ່າວແກ້ວໄປເລາະຕະຫຼາດນັດທຸກຄົນ ດຽວໄປເຈີກັນຢູ່ທີ່ຕະຫຼາດນັດຕໍ່. ເຈົ້າ. ຕອນນີ້ເຮົາມາຢູ່ທີ່ງານວັນທີ 2. ວັນທີ 2 ທັນວາ. ແມ່ນ ງານສະເຫຼີມສະຫຼອງວັນຊາດ ວັນທີ 2 ທັນວາ ຢູ່ທີ່ເຊໂນທຸກຄົນ. ໂດຍ. ພາບ່າວແກ້ວເລາະເຊໂນໄດ້ມື້ນີ້ນະ ເພິ່ນມາຫາ ກະເທີຍເພິ່ນມາ ຊິໄດ້ເລາະມືດມື້ແລ້ວພີ່ນ້ອງເອີຍ. ກະເທີຍເພິ່ນມາຫາແຕ່ດົງເຫັນພຸ້ນເນາະ ກໍເລີຍພາເພິ່ນເລາະນິດໜຶ່ງ ມື້ນີ້ທາງ ໂດຍ. ບຸນເຊໂນ ບຸນທີ 2 ເນາະ ໄປເລາະນຳກັນນິດໜຶ່ງທຸກຄົນ. ເລາະກ່ອນ ເຮົາເລາະກ່ອນ ເລາະກ່ອນຊ່ອງໃຫຍ່ຊ່ອງດັງ. ເຈົ້າ. ກ່ອນທີ່ຊ່ອງໃຫຍ່ຊ່ອງດັງກໍຊິມາ ຊ່ອງນ້ອຍໆເຮົາກໍຕ້ອງມາກ່ອນທຸກຄົນ. ມາເລາະກ່ອນນຳພີ່ນ້ອງເນາະ. ໂອ້ ເຕັນເຂົາເອົາລົງເບິດແລ້ວ ມັນລົມທຸກຄົນ ລົມມັນແຮງຫັ້ນນະ. ຖ່າຍຢູ່ມືກ້ອງກໍໄດ້ເບິ່ງໃຫ້ເດີ ເວລາເດີ ໄປຢູ່ບໍ່? ມາ ນີ້ນະທຸກຄົນ. ໂອ້ ວົງຫຍັງຊິລົງເນາະ? ວົງຫຍັງກໍ ວົງຫຍັງແດງ ວົງຫຍັງມືກ້ອງເຮົາຮູ້ຈັກຢູ່ບໍ່? ບໍ່ຮູ້ຊ້ຳ ມືກ້ອງໄດ້ບໍ່ຮູ້ວ່າ ຄົນເຊໂນໄດ້ມືກ້ອງນະເວີຍ. ທຳມະດາມັນເປັນຜູ້ປະມູນພຸ້ນນະ. ມາພີ້ກ່ອນ. ນີ້ໝາກປຸ້ງ ເຄີຍສັດຢູ່ບໍ່ ໝາກປຸ້ງນີ້ ບ່າວແກ້ວ? ເຄີຍ. ສັດຕະຫຼອດ. ຕະຫຼອດບໍ່? ລອງບໍ່? ບໍ່ລອງບໍ່ຈັກບາດ ບ່າວແກ້ວລອງ ເບິ່ງ ຊິລອງນີ້. ຂ້ອຍຊິເປັນກຳລັງໃຈໃຫ້ບ່າວແກ້ວເດີທຸກຄົນ. ມາລຸ້ນກັນ. ໂດຍ ລອງກ່ອນ. ສາມດອກເທົ່າໃດວະ? ສາມດອກ 10. ລອງກ່ອນເດີດອກໜຶ່ງ. ດຽວລອງເບິ່ງ ສົມມຸດຢາກລອງດອກໜຶ່ງ. ລອງເບິ່ງດອກໜຶ່ງ. ແລ້ວ ໂອ້ ແມ່ນແລ້ວທຸກຄົນ. ໂອ້ ລອງກ່ອນ. ຂະໜາດລອງ ເອົາແທ້ເນາະ. ລອງແທ້ ລອງແທ້ ລອງ. ໂອ້ ເຮີ້ຍ ພໍລະ. ວ້າວ ວ້າວ ເລິກອີ່ຫຼີທຸກຄົນ ແມ່ນອີ່ຫຼີ. ໂອ້ ເອົາອີກເນາະ ຈັກບາດເນາະ. ໂອ້ ເລິກອີ່ຫຼີນີ້ ເລິກອີ່ຫຼີທີ່ມືບ່າວແກ້ວນີ້ທຸກຄົນ. ສາມ ຖືກສາມເລີຍ. ລົມນີ້ມັນບໍ່ຢາກຖືກປານໃດ. ເຮີ້ຍ ບໍ່ຖືກລະ ບໍ່ແຕກແລ້ວ ບໍ່ແຕກແລ້ວທຸກຄົນ. ຜ່ານແລ້ວພີ່ນ້ອງ. ຜ່ານແລ້ວ ຜ່ານແລ້ວ ຜ່ານແລ້ວ. ເອົາ ຢາກເອົາອີ່ຫຍັງເອົາເລີຍ. ບໍ່ເອົາ ເຈົ້າເອົາໂລດແລ້ວ ເຈົ້າເລືອກເອົາ ເຈົ້າຜູ້ສັດ ເລືອກເອົາໂລດ. ເລືອກອີ່ຫຼີທຸກຄົນ ບ່າວແກ້ວເຮົາ. ອ້າວ ຄັກອີ່ຫຼີ. ສີມືບໍ່ທຳມະດາທຸກຄົນ. ສີມືໜ້ອຍໜຶ່ງ. ໜ້ອຍໜຶ່ງເນາະ. ເອົາເລີຍ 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 ເອົາເລີຍ. ໄດ້ຕຸກໜຶ່ງບໍ່? ເອົາໃຫ້ຕາກ້ອງກິນນຳບັດນີ້ນະ. ເອົາ ໃຫ້ເປັນມືກ້ອງ ມືກ້ອງເພິ່ນຈົ່ມວ່າມືບໍ່ອ່ອນທຸກຄົນ ຈົ່ມວ່າມືບໍ່ອ່ອນນະ. ໄປເລີຍ ບ່າວແກ້ວເລີຍຈັດໃຫ້ ບ່າວແກ້ວທຸກຄົນ ຈັດໃຫ້ເລີຍ. ທີມງານຈາກດົງເຫັນ ມາແຕ່ດົງເຫັນຜູ້ໃດນີ້ນະ. ເຈົ້າ. ເປັນຢູທູບເບີ ທີມງານເບົາລີເດີພີ່ນ້ອງເດີ ໄປກົດຕິດຕາມໃຫ້ເພິ່ນ. ເພິ່ນມາໃຫ້ເຮົາອັນເບິ່ງຊ່ອງໃຫ້ ເປັນການດູແລຊ່ອງໃຫ້ ຍ້ອນວ່າຊ່ອງເພິ່ນກໍເປີດມາແລ້ວກໍສາມາດເປີດຊ່ອງໃຫ້ໄດ້ຜ່ານແລ້ວ. ຕອນນີ້ເຮົາກຳລັງຢູ່ໃນຊ່ວງດູແລເນາະ. ຕໍ່ໄປກໍໃຫ້ບ່າວແກ້ວເພິ່ນລົງອັນ ສັ່ງລົງຄລິບສະສົມເງິນເນາະ. ເຈົ້າ. ໃຫ້ຄົບ 10 ຫຼຽນ ແລ້ວກໍຈັ່ງຂໍ ຂໍພິນຕໍ່ໄປ ລະດັບຕໍ່ໄປ ໃຊ້ເວລາປະມານ 3 ເດືອນພຸ້ນລະພີ່ນ້ອງ ຈັ່ງສາມາດຫາເງິນໄດ້. ຊ່ວງນີ້ກໍສະສົມເງິນໄປເລື້ອຍ ບໍ່ຕ້ອງຕົກໃຈ ບໍ່ໄດ້ພິນກໍບໍ່ເປັນຫຍັງ ເງິນເຮົາກໍຂຶ້ນຄູ່ມື້ ຄູ່ມື້ ລົງຄລິບຄູ່ມື້ກໍໄດ້ເດີ. ເຈົ້າ. ໂອ້ ເລັງແມ່ນອີ່ຫຼີບ່າວແກ້ວ ພີ່ນ້ອງ ຕີມືບໍ່ທຳມະດາ. ອັນນີ້ຄືມືກ້ອງເຮົາທຸກຄົນ ມືກ້ອງນີ້ ໄດ້ອັນ ນ້ຳ ໄດ້ນ້ຳໂອອິຊິ ໂອອິຊິ ໄດ້ໂອອິຊິເລີຍ. ບ່າວແກ້ວສັ່ງມາປຸງເດີພີ່ນ້ອງເດີ. ແມ່ນເດີບ່າວແກ້ວທຸກຄົນ. ໄປພາໄປເບິ່ງອີກບ່ອນໜຶ່ງດູ ເຕັນເຂົາຈະກາງ ຮອດໃສແດ່ແລ້ວ. ເຕັນຈະເປີດແລ້ວພີ່ນ້ອງເອີຍ. ທີສອງເຂົາ ໂອ້ ທີສອງທຸກຄົນ ລົມມັນແຮງ ລົມແຮງ ລົມແຮງ. ໂອ້ໂຫ ລົມແຮງທຸກຄົນ ເຂົາເຈົ້າເອົາເຕັນລົງກ່ອນ ເພາະວ່າມັນລົມ ລົມແຮງທຸກຄົນ ບໍ່ຢາກໄຫວ. ອັນນີ້ຄືປັອບຄອນ ຫຼືວ່າເຂົ້າຕອກແຕກ ບ້ານເຮົາເອີ້ນເຂົ້າຕອກແຕກ ແມ່ນບໍ່ ບ່າວແກ້ວເອີ້ນເຂົ້າຕອກແຕກ. ແມ່ນແລ້ວ. ເອົາບໍ່ ເອົາບໍ່? ບໍ່ ເອົາ ຢອກ ເອົານີ້ຊື່ ໆ. ຖົງເທົ່າໃດນີ້? 10 ພັນ. ເອົ້າ. ໂອ້ ມືກ້ອງເຮົາໄດ້ຫຼາຍອີ່ຫຼີ ສອງຢ່າງ ໄດ້ສອງຢ່າງເລີຍ. ຊິເອົາມືກ້ອງເຮົານີ້ ພິລຶກອີ່ຫຼີ ບ່າວແກ້ວເປັນສະປອນເຊີມືໃຫຍ່ໃຈດີຂອງເຮົາມື້ນີ້ ມາແຕ່ ຍັງເຫັນເພິ່ນໄດ້ນີ້ນະ. ຂອບໃຈຫຼາຍໆ. ວັນທີອັນໃດຊິໄດ້ມາຢູ່ບໍ່ ວັນທີ 2? ມາ ມາ ໄດ້ເຈີກັນ. ຄັນມາໄດ້ເຈີກັນທຸກຄົນ ບ່າວແກ້ວ ເຈີກັນວັນທີ 2 ທັນວາເດີພີ່ນ້ອງເດີ. ບ່າວແກ້ວກໍຊິໄດ້ມາຫາອ້າຍສາຍລົມຄືເກົ່າ ພີ່ນ້ອງ. ທາງທີມງານເບົາລີຫຍັງກະຊິໄດ້ມາພໍ້ກັນຢູ່ໃນນີ້ລະພີ່ນ້ອງ ຖືວ່າຊິມາເລາະມາທ່ຽວເນາະ. ໂອເຄເນາະພີ່ນ້ອງ ຖືວ່າຕິດຕາມ ເຂົ້າໄປຕິດຕາມຊ່ອງຂອງບ່າວແກ້ວ Channel ເດີ ພີ່ນ້ອງເດີ ທາງ ຊ່ອງ YouTube ເນາະ ຊ່ອງ YouTube ທາງ FC ອ້າຍສາຍລົມ ແລ້ວກະເຂົ້າຕິດຕາມໄດ້ເນາະພີ່ນ້ອງເນາະ. ໂອເຄ ມີຫຍັງກະຕິດຕໍ່ຫາກໍໄດ້ເນາະພີ່ນ້ອງ. ແຕ່ວ່າມີ Facebook ຕິດຕໍ່ບໍ່ ບ່າວແກ້ວນີ້? Facebook ກໍມີ YouTube ກໍມີເນາະ. ມີ ມີທຸກຢ່າງ. ໂອ້ ທຳມະດາເລີຍທຸກຄົນ. Facebook ກະບ່າວອີ່ຫຍັງກໍຢາກລົງເລີຍ ແກ້ວໄຊພອນ ແກ້ວໄຊພອນ ໂຕພາສາເດີພີ່ນ້ອງເດີ. ຕິດຕໍ່ໄດ້ ທາງໂທລະສັບກໍມີເບິດ. ໂອເຄ ດຽວໄປເຈີກັນທຸກຄົນ. ເຈົ້າ ນະຈ້າ. ສຳລັບຄລິບນີ້ກະຊິເອົາປະມານນີ້ນະທຸກຄົນເນາະ. ເຮົາກະມາເຈີກັບບ່າວແກ້ວ ມາດູແລຊ່ອງໃຫ້ເພິ່ນ ພາເພິ່ນມາເລາະສັກໜ້ອຍໜຶ່ງ ພາມາເລາະບຸນທີສອງໜ້ອຍໜຶ່ງພີ່ນ້ອງ. ແຕ່ວ່າບຸນກໍບໍ່ທັນເປີດດອກ ແຕ່ພາມາຫຼິ້ນໜ້ອຍໜຶ່ງນະ ມາຫຼິ້ນກ່ອນເປີດກ່ອນໝູ່. ແຕ່ມື້ແທ້ຮອດມື້ໃດກະບ່າວແກ້ວມີໂອກາດ ເພິ່ນກະຊິໄດ້ມາເລາະກັບທີມງານເພິ່ນ. ບາງທີເຮົາກະ ຖ້າວ່າບໍ່ຄາວຽກກະຊິໄດ້ມານຳນະ. ບາງທີກໍເພິ່ນກໍມາກັບທີມງານເພິ່ນແຫຼະ ກັບເບົາລີ ເບົາຫຍັງກໍໄດ້ ທີມງານເພິ່ນເນາະ. ເຈົ້າ ເຮົາກໍເປັນຊ່ອງນ້ອຍ ອາດຊິບໍ່ກັບ ໄດ້ເຈີກັນເດີ ວັນທີ 2 ທັນວາເດີພີ່ນ້ອງເດີ. ຊິມາບໍ່ ວັນທີ 2 ມາຢູ່ບໍ່? ມາ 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 ເຈີກັນວັນທີ 2 ທຸກຄົນ. ເຈົ້າ ກັບບ່າວແກ້ວ Channel ນະ ແລ້ວກໍສາຍລົມ Channel ພ້ອມທຸກຄົນ. ສຳລັບຄລິບນີ້ກໍຈົບກ່ອນພີ່ນ້ອງ ພົບກັນໃໝ່ຄລິບໜ້າ ບາຍບາຍ.